ບ້ານຜາຕູບ ເມືອງໂພນໄຊ ແຂວງຫຼວງພະບາງ ຊົນເຜົ່າມົ້ງ ລັກສະນະທີ່ເປັນບຸດຂອງທ່ານ ເຍຍກວນ ອາເຮີວາງ ແລະ ທ່ານນາງ ເຢຍລີ. ສະໃຫວ້ຄຳລວຍ ເຍຍກວນ ອາເຮີວາງ ມີອ້າຍນ້ອງຄົນດຽວກັນສີ່ຄົນ. ເພິ່ນເປັນລູກຜູ້ທີສີ່. ສະຫາຍຄຳລວຍ ເຍຍກວນ ອາເຮີວາງ ໄດ້ແຕ່ງງານກັບນາງ ລີຢາ ມີສັນຍາຮັກນຳກັນເກົ້າຄົນ, ຍິງຫ້າຄົນ. ລະດັບການສຶກສາຂອງສະຫາຍຄຳລວຍ ເຍຍກວນ ອາເຮີວາງ ມີດັ່ງນີ້: ລະດັບວັດທະນະທຳ ຈົບມັດທະຍົມຕອນປາຍ, ລະດັບສະເພາະຂັ້ນສູງ. ສະຫາຍຄຳລວຍ ເຍຍກວນ ອາເຮີວາງ ໄດ້ເຂົ້າຮ່ວມການຈັດຕັ້ງດັ່ງນີ້: ເຂົ້າກຳປະຕິວັດວັນທີ 28 ເດືອນ 9 1968, ເຂົ້າຊາວໜຸ່ມວັນທີ 28 ເດືອນ 6 1968, ເຂົ້າກຳມະບານວັນທີ 10 ເດືອນ 11 1976, ເຂົ້າພັກສຳຮອງວັນທີ 29 ເດືອນ 6 1972, ເຂົ້າພັກສົມບູນວັນທີ 17 ເດືອນ 6 1973. ປະຫວັດການເຄື່ອນໄຫວຂອງສະຫາຍຄຳລວຍ ເຍຍກວນ ອາເຮີວາງ ໃນແຕ່ລະໄລຍະມີດັ່ງນີ້: ປີ 1968 ຫາ 1975 ເປັນຄູສອນໂຮງຮຽນສ້າງຄູເຂດພູດອຍ. 1975 ຫາ 85 ເປັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ. 1985 ຫາ 93 ເປັນຫົວໜ້າພະແນກແຮງງານ ແລະ ສະຫວັດດີການແຂວງ ແລະ ເປັນຫົວໜ້າພະແນກສາທາລະນະສຸກແຂວງ. 1993 ຫາ 98 ເປັນກຳມະການພັກແຂວງ, ເປັນຄະນະປະຈຳພັກແຂວງ, ເປັນຫົວໜ້າຄະນະຈັດການແຂວງຫຼວງພະບາງ. 1998 ຫາ 2015 ເປັນຄະນະປະຈຳແຂວງສະໄໝທີສີ່ ທີຫ້າ ທີຫົກ ທີ່ກຳມະການແຂວງ ເປັນຮອງເຈົ້າແຂວງຫຼວງພະບາງ. ຍ້ອນອາຍຸກະສຽນ ແລະ ສຸຂະພາບຂອງເພິ່ນ, ສະນັ້ນທາງການຈັດຕັ້ງພັກລັດ ເພິ່ນໄດ້ອອກຂໍ້ຕົກລົງໃຫ້ສະຫາຍອອກຮັບເບ້ຍບຳນານ ເລີ່ມແຕ່ວັນທີ 1 ເດືອນ 1 2016 ເປັນຕົ້ນມາ. ລວມອາຍຸການປະຕິວັດໄດ້ 47 ປີ. ຕະຫຼອດໄລຍະຊີວິດການເຄື່ອນໄຫວຂອງສະຫາຍຄຳລວຍ ເຍຍກວນ ອາເຮີວາງ ໄດ້ທຸ່ມເທເຫື່ອແຮງ, ຄວາມຄິດປະດິດສ້າງ, ສະຕິປັນຍາ ດ້ວຍຄວາມເອົາໃຈໃສ່ ປະຕິບັດມະຕິຄຳສັ່ງຂອງຂັ້ນເທິງ ມອບໝາຍໃຫ້ ດ້ວຍຄວາມບຸກບືນຫ້າວຫັນ ແລະ ໄດ້ຮັບຜົນສຳເລັດເປັນຢ່າງດີ. ມີຄວາມສາມັກຄີກັບໝູ່ຄະນະ, ມີນ້ຳໃຈສັດຊື່, ຫຼຽນໄຊປະຕິວັດຊະນະເລີດຊັ້ນໜຶ່ງ ໜຶ່ງໜ່ວຍ, ສອງ ຫຼຽນໄຊອິດສະຫຼະຊັ້ນໜຶ່ງ ສອງໜ່ວຍ, ສາມ ຫຼຽນໄຊຊະນະເລີດທະຫານໜຶ່ງໜ່ວຍ, ສີ່ ຫຼຽນໄຊແຮງງານຊັ້ນໜຶ່ງ ສອງໜ່ວຍ, ຫ້າ ຫຼຽນໄຊແຮງງານຊັ້ນສອງ ສາມໜ່ວຍ, ຫົກ ຫຼຽນໄຊແຮງງານຊັ້ນສາມ ຫົກໜ່ວຍ, ເຈັດ ຫຼຽນໄຊມິດຕະພາບຫວຽດນາມໜຶ່ງໜ່ວຍ, ແປດ ຫຼຽນການຕໍ່ຕ້ານອາເມລິກາໜຶ່ງໜ່ວຍ, ເກົ້າ ຫຼຽນກາ 30 ປີໜຶ່ງໜ່ວຍ, ຫຼຽນກາ 70 ປີສ້າງຕັ້ງພັກໜຶ່ງໜ່ວຍ, ຫຼຽນກາ ປກສ ໜຶ່ງໜ່ວຍ, ຫຼຽນກາແນວລາວສ້າງຊາດໜຶ່ງໜ່ວຍ ແລະ ລອຍຍ້ອງຍໍລັດຖະບານໜຶ່ງ ມາດຕະຖານທີ່ຄື ແລະ ຮັກແພງ. ຕົກມາຮອດ